ອກ ຜູ້ໃດວ່າມັນສະບາຍ ສະບາຍແຕ່ຕອນຈ່າຍເງິນ. ຄັນຈ້າງເຂົາມາຕັດເອງເປັນ 60-70 ຕອນ ເຈົ້າກໍຊິໄດ້ບໍ່ຮູ້ນີ້ ກວ້າງຢູ່ໄດ໋ລະ ແມ່ນເຂົາເອົາເປັນຮ້ອຍນະ ພີ່ນ້ອງເອີຍ. ລູກເດ້ ສອງຄົນຕາຍາຍກໍຕັດເອງ. ເດ້ ຄັກບໍ່ ໄຖນາ ໄຖນາ ໄຖນາເລີຍເດີພີ່ນ້ອງ. ຝົນຕົກຄືຂ້ອຍນີ້ ເອີຍ ເກັ່ງແທ້. ດັງລົບກວນໜ້ອຍໜຶ່ງເດີພໍ່ແມ່ພີ່ນ້ອງ ເພິ່ນຕັດຫຍ້າ. ສະບາຍດີທຸກຄົນເດີ ສະບາຍດີທຸກຄົນທີ່ເຂົ້າມາກົດໄລ ເຂົ້າມາກົດຕິດຕາມຊ່ອງຕຳຫຼວດສຸວັນຕ່າງແດນ. ຄົນບໍ່ຄ່ອຍມີເວລາໄດ້ເຮັດຄລິບລົງຫັ້ນນະ ໂດນ ຝາກກົດຕິດຕາມເດີ ເປັນກຳລັງໃຈໃຫ້ຕຳຫຼວດສຸວັນຕ່າງແດນເດີ. ຫຼາຍຄົນກໍເຫັນຕົວຈິງແລ້ວແຫຼະເນາະ ເມືອງລາວນະ ວ່າເປັນຈັ່ງໃດນະ. ໂອ້ຍ ຍຸງກໍພໍຍຸງ ພໍ່ແມ່ພີ່ນ້ອງ ຍຸງຫຼາຍແທ້ວ່ານະ ຍຸງຫຼາຍຫຼາຍເດ້. ແດດຢ້ຽມ ຢ້ຽມມານີ້ລະ ຢ້ຽມມາ ຢ້ຽມມານີ້ແລ້ວ. ຖ້າເຂົາປ່ອຍໃຫ້ມັນຍາວຫຼາຍ ຕັດຍາກ. ປະມານນີ້ເນາະ ໂອ້ ຄັນຟັງດີ ແຕ່ວ່າຄົນລາວຄືກັນ ຢາກປູກກ້ວຍ ບ້ານຄົນລາວ ປູກກ້ວຍໄດ້ພໍ່ແມ່ພີ່ນ້ອງ ໄວ້ຫໍ່ເຂົ້າຕົ້ມ. ທີ່ຕຳຫຼວດບໍ່ມັກປານໃດຫໍ່ເຂົ້າຕົ້ມ ຜົວຊິປ່ຽນຊື່ໃຫ້ນາງຫໍ່ວ່າຊັ້ນເດ ຫໍ່ດີຫຼາຍ. ມັກຫໍ່ໃຫ້ໝູ່ກິນນະ ແຕ່ວ່າບໍ່ຄ່ອຍກິນ. ໃນບ້ານເຮັດວຽກເພິ່ນວ່າ ຄົນຂ້າງບ້ານກຳລັງຢູ່ມາໄດ້ 30-40 ປີແລ້ວມັ້ງ ສາວ 30 ຄົນ. ນອນກັບຜົວລະ ສອງສາມ ເກົ້າ ເຊົ້າ 5 ໂມງແລງ ກັບມາບ້ານແລ້ວກະບຸກວຽກຄືເກົ່າເນາະ ບໍ່ໄດ້ເວົ້າ ບໍ່ໄດ້ວ່ານຳຜູ້ໃດໄດ໋ ເພິ່ນກະ ເຈົ້າ ຮອດເຈົ້າເດີ ນ້ອງປ້າ ລູກຫຼານ ຮອດຄືເກົ່າ. ພົບກັນໃໝ່ເມື່ອຊາດຕ້ອງການ. ຕ້ອງການຕຳຫຼວດຍາມ ຕ້ອງໄດ້ໄປ. ໂອ້ຍ ຍຸງຫຼາຍ ພີ່ນ້ອງເອີຍ ຍຸງຫຼາຍ ຍຸງຫຼາຍ. ພວກໃດເປັນຫຍັງ ພວກ ໂອ້ຍ ຍຸງກັດຂ້ອຍ ຍຸງກັດຂ້ອຍ ຍຸງກໍຫຼາຍແທ້ ຫຼາຍວ່າ ປານໝົດ. ພົບກັນອີກ ພົບກັນຕອນຕໍ່ໄປເດີພໍ່ແມ່ພີ່ນ້ອງ. ນີ້ລະ ຕຳຫຼວດຈັ່ງຊີ້ລະ. ໂອ້ຍ ຍຸງກໍກັດອີກ. ອັນນັ້ນແມ່ນໃບ ຄືໃບຜັກແວ່ນຫັ້ນນະ ບໍ່ແມ່ນຜັກແວ່ນ ເຄືອມັນນະ ອອກຫຼາຍໆ ແລ້ວມັນເຮັດໃຫ້ຫຍ້ານະບໍ່ປົ່ງ ມີແຕ່ຜັກແວ່ນປົ່ງ. ກຽມແລ້ວ ຄັກບໍ່ ຄັກບໍ່. ຈັກບໍ່ພໍ່ແມ່ພີ່ນ້ອງ ປູກຕົ້ນກ້ວຍ ຫອມໆ ຽວເພິ່ນ. ໂອ້ຍ ຕາຍ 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 ຍ່າ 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 ລົງ ລົງ ລົງ. ປະມານນີ້ເດີພີ່ນ້ອງເດີ ບ້ານເພິ່ນເດ້.